ປີດຂະບວນການປຸກລະດົມຊຸມຊົນ ເປັນເຈົ້າການເຮັດອະນາໄມທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ເພື່ອປ້ອງກັນ ແລະ ຄວບຄຸມການລະບາດຂອງພະຍາດໄຂ້ຍຸງລາຍທົ່ວເມືອງຈັນທະບູລີ ນະຄອນຫຼວງວຽງຈັນ. ວັນທີ 10 ພຶດສະພາ 2025 ເມືອງຈັນທະບູລີ ໄດ້ເປີດຂະບວນການປຸກລະດົມຊຸມຊົນເປັນເຈົ້າການເຮັດອະນາໄມທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ເພື່ອປ້ອງກັນ ແລະ ຄວບຄຸມການລະບາດຂອງພະຍາດໄຂ້ຍຸງລາຍ ໂດຍການເຂົ້າຮ່ວມຂອງທ່ານ ບຸນຕາ ສຸລິວົງ ເຈົ້າເມືອງເມືອງຈັນທະບູລີ, ມີຫົວໜ້າພະແນກສາທາລະນະສຸກ ແລະ ຜູ້ຕາງໜ້າອົງການຊ່ວຍເຫຼືອເດັກສາກົນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານ ດຣ ຈັນສະໝອນ ຈິດຕະກອນ ຫົວໜ້າຫ້ອງການສາທາລະນະສຸກເມືອງຈັນທະບູລີ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານທີ່ຜ່ານມາວ່າ ໃນປີ 2024 ເມືອງຈັນທະບູລີ ມີຄົນເຈັບເປັນຍ້ອນພະຍາດໄຂ້ຍຸງລາຍທັງໝົດ 666 ກໍລະນີ, ບໍ່ມີຜູ້ເສຍຊີວິດ, ມີບ້ານທີ່ໄດ້ຮັບຜົນກະທົບຈາກພະຍາດດັ່ງກ່າວ 30 ບ້ານ, ເທົ່າກັບ 100 ສ່ວນຮ້ອຍຂອງບ້ານທັງໝົດພາຍໃນເມືອງ. ສຳລັບແຜນການຈັດຕັ້ງປະຕິບັດໃນປີ 2025 ຈະສືບຕໍ່ລົງສົມທົບກັບອາສາສະໝັກບ້ານຂອງແຕ່ລະບ້ານ ເພື່ອສຳຫຼວດ ແລະ ທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍໜຶ່ງຄັ້ງຕໍ່ບ້ານຕໍ່ເດືອນ, ສືບຕໍ່ລົງສົມທົບກັບອາສາສະໝັກບ້ານ, ບ້ານທີ່ມີກໍລະນີລາຍງານ ເພື່ອສອບສວນສຳຫຼວດ ແລະ ທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ, ພ້ອມທັງປຸກລະດົມປະຊາຊົນໃນເຂດດັ່ງກ່າວ ສ້າງຂະບວນການທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍ ເພື່ອບໍ່ໃຫ້ມີການລະບາດ. ສຳລັບໂຄງການຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ ໂດຍການນຳໃຊ້ຍຸງໂວບັກເຄຍ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອປົກປ້ອງຊຸມຊົນຈາກພະຍາດທີ່ມີຍຸງລາຍທີ່ເປັນພາຫະນະນຳເຊື້ອ ເຊັ່ນ ໄຂ້ຍຸງລາຍ, ໄຂ້ຊິກາ, ໄຂ້ເຈັບຄໍ ແລະ ໄຂ້ເຫຼືອງ. ພະຍາດໄຂ້ຍຸງລາຍທີ່ມີການລະບາດຢູ່ໃນລາວ ແລະ ມີຈຳນວນກໍລະນີເພີ່ມຂຶ້ນໃນເດືອນທີ່ມີ ແລະ ມີຝົນຕົກ. ການລະບາດໃຫຍ່ຄັ້ງລ່າສຸດໃນປີ 2019 ສົ່ງຜົນໃຫ້ມີຜູ້ຕິດເຊື້ອພະຍາດໄຂ້ຍຸງລາຍຈຳນວນ 39,091 ກໍລະນີ, ສະເພາະໃນນະຄອນຫຼວງວຽງຈັນມີ 10,813 ກໍລະນີ. ການລະບາດໃນປີ 2024 ສົ່ງຜົນໃຫ້ມີຜູ້ຕິດເຊື້ອພະຍາດໄຂ້ຍຸງລາຍ 20,150 ກໍລະນີ. ປົກກະຕິແລ້ວ, ການລະບາດຂອງພະຍາດໄຂ້ຍຸງລາຍ ແມ່ນຈະມີຈຳນວນກໍລະນີສູງສຸດໃນໄລຍະເດືອນພຶດສະພາ ຫາເດືອນຕຸລາ, ເຊິ່ງໃນນີ້ເມືອງຈັນທະບູລີ ແລະ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຖືກກຳນົດເປັນເຂດບຸລິມະສິດ ເນື່ອງຈາກກໍລະນີຂອງພະຍາດໄຂ້ຍຸງລາຍມີຈຳນວນສູງ. ໂດຍຜ່ານການສະໜັບສະໜູນຈາກລັດຖະບານອົດສະຕາລີ, ອົງການຊ່ວຍເຫຼືອເດັກສາກົນ ຮ່ວມກັບໂຄງການປະຊາກອນຍຸງໂລກ ແລະ ກະຊວງສາທາລະນະສຸກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສົມທົບກັນ ເພື່ອແກ້ໄຂໄພອັນຕະລາຍຂອງພະຍາດໄຂ້ຍຸງລາຍ ແລະ ພະຍາດທີ່ມີຍຸງລາຍທີ່ເປັນພາຫະນະນຳເຊື້ອອື່ນໆ.